ສະບາຍດີ ສະບາຍດີພໍ່ແມ່ພີ່ນ້ອງຈາກອາເມລິກາ ລັດເທັກຊັສເດີພີ່ນ້ອງເດີ. ມື້ນີ້ຫັ້ນວ່າຊິພາກັນໄປຕະຫຼາດຟຣີມາເກັດ ກໍເລີຍລົດໝໍ້ໄຟມັນຕາຍແດ່ ຖ້າພໍ່ທ້າວໂຈເດັນໄປຊື້ໝໍ້ໄຟ ກໍເລີຍໄດ້ໂອກາດນີ້ຊິມາພາພີ່ພານ້ອງໄປເລາະຮົ້ວເລາະສວນຫຼັງບ້ານ. ເຫັນສວນເພິ່ນກໍເລີ່ມງາມແດ່ແລ້ວ ແລ້ວກະຊິມາຖ່າຍໃຫ້ພີ່ນ້ອງເບິ່ງ ໝາກພິກ ໝາກເຂືອ ໝາກແຕງ ຜັກສະຫຼັດອີ່ຫຍັງຄືເກົ່າຫັ້ນແຫຼະພີ່ນ້ອງ. ອ້ອມແຖວຂ້າງເຮືອນ ພາພີ່ພານ້ອງເລາະເບິ່ງ ແລະ ຖ້າພໍ່ເພິ່ນມາປ່ຽນໝໍ້ໄຟ ແລ້ວຈັ່ງຊິພາກັນໄປຕະຫຼາດຟຣີມາເກັດຕໍ່ວ່າຊັ້ນ. ໄປເບິ່ງຮົ້ວເບິ່ງສວນນຳກັນເນາະພີ່ນ້ອງເນາະ. ຊິພາໄປເບິ່ງວ່າທິດແລ້ວຫັ້ນກະຖ່າຍໃຫ້ເບິ່ງແລ້ວ ແລະ ຕອນນີ້ຫັ້ນຜ່ານໄປທິດໜຶ່ງວ່າຮົ້ວສວນຊິເປັນແນວໃດ. ໄປເບິ່ງນຳກັນເດີເນາະພີ່ນ້ອງເນາະ. ຜັກສະຫຼັດພີ່ນ້ອງເລີ່ມງາມແດ່ແລ້ວ ໃຫຍ່ໄວໆ ຖືກນ້ຳຝົນຊັດຂຶ້ນແປັບດຽວ. ກະນັ້ນແມ່ນໝາກເຂືອ. ອາກາດດີຫຼາຍ ເສົາອາທິດນີ້ ເພາະວ່າຝົນຕົກໃສ່ເນາະ ເພິ່ນກະງາມຂຶ້ນໄວ. ຜັກຫອມ ຜັກຫອມບົວ ຂຽວເລີຍ ກິນນຳບໍ່ທັນນະ ຫັ້ນຫອມບົວ. ເບິ່ງອັນນີ້ເຮັດເອງ ອາຕຳຊິເຮັດໂຄດງໍ ກະຖືກຄືໂຄມຫຍັງວະ ປູກໄປເດ້. ບັກເຜັດກໍງາມຂຶ້ນ. ອັບເດດສວນນ້ອຍຫຼັງບ້ານໃຫ້ເບິ່ງ. ຈັກໜ່ອຍອາກາດເຊົ້າໜາວ ແລະ ເຊົ້າອັນນີ້ແດ່ ມັນກໍງາມຂຶ້ນ ຊັດຂຶ້ນໄວໆເດ້. ຂ້ອຍປູກເປັນແຖວໄປ ຊ່ຳພໍໄດ້ອັນນີ້ນີ້ແຫຼະ. ບັກພິກ ບັກເຂືອ ນີ້ແມ່ນໝາກຖົ່ວ ໝາກຖົ່ວແຖວນີ້. ປູກດອກໄມ້ໃສ່ນີ້. ໝາກແຕງກໍເປັນໝາກແລ້ວພີ່ນ້ອງ. ດອກໄມ້ກໍຊິເປັນດອກແລ້ວເດ້ນີ້. ໝາກແຕງ ໝາກແຕງຂາວແດ່ ໝາກແຕງໃບເຕີຍແດ່. ດຽວຊິພາກ່ຽວໄປເບື້ອງນັ້ນເບິ່ງ ເບິ່ງໝາກ ມັນເປັນແດ່ຫຼາຍເຕີບ. ຊຸດກ່ອນຫັ້ນເກັບໄດ້ແລ້ວໜ່ວຍໜຶ່ງ ໜ່ວຍຂາວ ໝາກແຕງຂາວ. ພວມເລີ່ມຂຶ້ນເຄືອໝາກຖົ່ວ. ເຄືອຍາວເຕີບແດ່ແຫຼະ ໃກ້ຊິໄດ້ກິນແລ້ວເດ້. ເດ້ໝາກແຕງພີ່ນ້ອງ ໃຫຍ່ໄວໆລະຫັ້ນ ແປັບດຽວ ພໍໄດ້ຊົມຮົ້ວຊົມສວນເດ້. ສີ່ຫ້າໜ່ວຍ ຄືຊິເປັນອັນນີ້ຢູ່ ແລ້ວກະເດ້ ຖົ່ວແຖວນັ້ນ ໝາກແຕງສຸກ ໝາກແຕງເມືອງຫຼວງໄດ໋ຫັ້ນ ຢູ່ຫັ້ນ ໝາກແຕງກິນສຸກ ເພິ່ນເກີດມາເອງຢູ່ແຖວນີ້ ຄືວ່າເຫັນໜ່ວຍເພິ່ນເປັນແຫຼະເດີ. ເຫັນຢູ່ນີ້ໜ່ວຍໜຶ່ງຫັ້ນເດ້ ຈັກຊິຈັບຫຼືບໍ່ ໃນເບື້ອງນັ້ນ ອ້ອມແອ້ມ ຍ່າງກ່ຽວໄປວຽນມາຄືເກົ່າພີ່ນ້ອງ. ມາເບິ່ງເບື້ອງອັນນັ້ນອີກບັດນີ້ ເບື້ອງທາງຫຼັງນັ້ນ ມີໝາກແຕງເມືອງຫຼວງຄືກັນ. ແມ່ນປູກໄວ້ເບື້ອງແຄມປ່າ ນີ້ ເລີ່ມງາມແດ່ແລ້ວໄດ໋ ມີແວວຢູ່ເນາະພີ່ນ້ອງເນາະ. ນີ້ ໝາກແຕງ ໝາກແຕງກິນສຸກແຖວນີ້. ອ້າວ ກັບມາໂຊອີກແລ້ວ ໂຊອັນໝາກກະທັນ. ໝາກກະທັນຢູ່ຫຼັງບ້ານນີ້ມີຢູ່ຫົກຊະນິດເດີພີ່ນ້ອງເດີ. ເປັນຫຼາຍໆ ແຕ່ລະປີມາ ເປັນພວກເປັນພວງຢູ່. ບໍ່ຮູ້ວ່າປີນີ້ເພິ່ນຊິເປັນແນວໃດ ແຕ່ວ່າເວົ້າຕອນປີຜ່ານມາຫັ້ນນະ ເດ ດອກມັນເປັນຫຼາຍ ແຕ່ວ່າ ດຽວຊິໄປເບິ່ງເລື່ອງນີ້ອີກ. ຍ່າງເລາະເບິ່ງອ້ອມເຮືອນ ຍັງວ່າອາກາດດີ ກໍເລີຍວ່າພາພີ່ພານ້ອງມາເບິ່ງອີກຕາມເຄີຍເນາະ. ນີ້ແມ່ນຕົ້ນໝາກກະທັນເບີ 3 ເດີພີ່ນ້ອງເດີ. ເດ້ ໃຜໄດ້ໄປມາ ອັນແວ່ມາທາງນີ້ກະ ກາຍໄປກາຍມາເນາະ ທາງນີ້ກະມາແວ່ໄດ້ເດີ. ອັນຂ້ອຍຢູ່ເຂດນອກແດ່ ຢູ່ເມືອງເທີແຣວ ເທັກຊັສ. ຊິພາມາເບິ່ງໜ້າບ້ານບັດນີ້. ອັນນີ້ກະແມ່ນຕົ້ນດອກໄມ້ ປູກອ້ອມໄວ້ ກັບເບື້ອງນັ້ນຄືກັນ. ເດ້ ເຮັດອັນນັ້ນເດອອກມາ. ແມ່ ລູກຊາຍກໍຢາກມາຍ່າງຫຼິ້ນນຳ ຖ້າພໍ່ເພິ່ນເດ້. ຈັກໜ່ອຍອັນພໍ່ເພິ່ນມາປ່ຽນໝໍ້ໄຟແລ້ວ ຈັ່ງຊິພາພີ່ນ້ອງໄປອັນເລາະຕະຫຼາດຟຣີມາເກັດນຳກັນ. ນັ້ນແມ່ນບ້ານປ້າບ້ານລຸງ ຄົນລາວເຮົານີ້ແຫຼະ. ຫຼັງ ສຽງ the bee. ສຽງ the bee ບໍ? That's the bee. ແຕ່ກີ້ເຜິ້ງມັນມາຢູ່ນີ້ ບັດນີ້ອັນມັນໜີລະ ບໍ່ຮູ້ວ່າເປັນຫຍັງໜີເອງ. ຢູ່ເທີແຣວນີ້ກະມີຄຸ້ມບ້ານ ເປັນອີກຄຸ້ມບ້ານໜຶ່ງຂອງຄົນລາວເນາະ ຢູ່ຫຼາຍ ຄົນໄທກະມີຄືກັນ ຫາກອັນບໍ່ຫຼາຍທໍ່ຄົນລາວ. ເພິ່ນຢູ່ນີ້ມາແຕ່ດົນນານສົມຄວນແຫຼະ ຈົນວ່າມີພໍ່ບ້ານພໍ່ຫຍັງໄດ໋ ນັບຖືຮັກແພງກັນ ແລ້ວກະໄດ້ວ່າອັນນັ້ນ ມີພໍ່ບ້ານມີອີ່ຫຍັງຫັ້ນນະ. ເດ້ພີ່ນ້ອງ ພາເລາະຮົ້ວເລາະສວນ ເລາະອ້ອມຂ້າງເຮືອນເບິ່ງຈັກເລັກຈັກນ້ອຍ. ນັ້ນກະແມ່ນທາງຂ້າງຫັ້ນກະແມ່ນບ້ານຄົນລາວຄືກັນ ເພາະວ່າອັນ FC ເພິ່ນກະຖາມເຂົ້າມາວ່າ ອັນຢູ່ແຖວນີ້ມີຄົນລາວຫຼາຍບໍ່ວ່າຊັ້ນ. ແມ່ນ ມີຢູ່ຫຼາຍ ມາຢູ່ໃກ້ກັນເດີ ມ່ວນດີ. ມາເລາະຂ້າງເບື້ອງນີ້ອີກກ່ອນ. ຕົ້ນໄມ້ຕົ້ນນີ້ປູກໄວ້ ຍາມມັນຮ້ອນ ຮ້ອນໆ ແລ້ວຢູ່ເທັກຊັສ ແລ້ວພໍດີມັນກະຕາຍຈ້ອຍ. ພໍດີມັນກະຕາຍຈ້ອຍ. ແມ່ນລູກ ມັນຮ້ອນຫຼາຍ ຍາມລະດູການນັ້ນ. ນີ້ກະແມ່ນດອກໄມ້ອ້ອມໄວ້ ຕໍ່ໄປທາງຫຼັງມັນ ປູ້ນ ກໍໄຜ່ ແລ້ວກະຕົ້ນກະທັນອີກ. ບ້ານປ້າບ້ານລຸງທາງຂ້າງ. ຕົ້ນອັນນັ້ນ ຕົ້ນໝາກພີຊ ໝາກຄາຍເບາະ ຢູ່ເໜືອເພິ່ນເອີ້ນ. ຕົ້ນໝາກແອັບເປິ້ນນ້ອຍ ກິນສົມ ແນວກິນສົມແນວນີ້ ໝາກແອັບເປິ້ນນ້ອຍເດ້. ນີ້ແມ່ນຕົ້ນດອກແຄ ກຳລັງຊິເປັນດອກ. ນັ້ນແມ່ນຕົ້ນໝາກກະທັນອີກນີ້ ນີ້ ເປັນດອກເຕັມພູຢູ່ ດອກເຕັມ. ຕົ້ນພີລາຢູ່ໃນສອງຕົ້ນ. ອັນນັ້ນເຮືອນເກັບເຄື່ອງເບື້ອງທາງຫຼັງ ນັ້ນແມ່ນຕົ້ນໝາກກະທັນຄືກັນ. ເຈົ້າໄປຖ່າຍຢູ່ໃນ ແມ່ຖ່າຍອັນນັ້ນ ວິດີໂອໃຫ້ພີ່ນ້ອງເບິ່ງໜ້ອຍໜຶ່ງ. ນີ້ແມ່ນຕົ້ນອັນນັ້ນ ຕົ້ນດອກແຄຄືກັນ ເປັນຍາມນັ້ນເປັນພູຢູ່. ສ່ວນໜໍ່ໄມ້ນີ້ກໍອອກປີໜຶ່ງເທື່ອໜຶ່ງເນາະ ເກັບຢູ່ປະມານສາມເທື່ອນີ້ແຫຼະ ແລ້ວກໍເບິດ. ຫຼັງຈາກນັ້ນກໍບໍ່ອອກອີກເລີຍ. ອັນນັ້ນໜໍ່ໄມ້ຢູ່ອາເມລິກາເປັນແນວນັ້ນ ບໍ່ຄືໜໍ່ໄມ້ບ້ານເຮົາ. ໜໍ່ໄມ້ບ້ານເຮົາຫັ້ນໄດ້ເກັບຫຼາຍເທື່ອ ເປັນຕະຫຼອດ. ອັນນີ້ບໍ່ເປັນ. ນີ້ແມ່ນຕົ້ນໝາກສົມ ໝາກກິນສົມ ໝາກອັນນັ້ນ ໝາກພຳບໍ ເອີ ກິນສົມ ຂ ຄັກປານຫຍັງລະຫະ ກຳລັງໃຫຍ່ສ່ຳໜຶ່ງເດ້ ເດ້ເປັນຫຼາຍເຕີບຢູ່ ມັນບັງບໍ່ເຫັນປານໃດ. ກິນສົ້ມຈ້າວປາກດີເດ້ ໄດ້ປູກໄວ້ແຕ່ດົນແລ້ວ. ກັບມານີ້ ຕົ້ນນີ້ຫັ້ນບໍ່ປານໃດ ຕົ້ນນີ້ ນີ້ບໍ່ເປັນປານໃດ ມັນຫຼາຍປີແລ້ວ ມີໜ້ອຍໜຶ່ງ. ສຳລັບວິດີໂອຄລິບນີ້ກໍຈົບພຽງເທົ່ານີ້ເດີພີ່ນ້ອງ. ຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຮັບຊົມ. ເຈີກັນໃໝ່ຄລິບໜ້າ. ຂອບໃຈເດີພີ່ນ້ອງ. ບາຍບາຍ.